ລ້ວພໍດີບິລລີບໍ່ໄດ້ພົບກັບໂຕນາງໆໂດຍຕົງພີ່ນ້ອງເອີຍນະ ພໍດີເຫັນນ້ອງສາວເພິ່ນເວົ້າສູ່ຟັງວ່າ ມີເຂົາເຈົ້າມາຂໍບໍ່ ມາຂໍອັນເອື້ອຍນາງລອຍນະພີ່ນ້ອງເອີຍເນາະ. ຂໍແຫຼະ ແມ່ເພິ່ນຍັງບໍ່ທັນຢາກໃຫ້ເອົາບໍ່ ຫຼືແນວໃດພີ່ນ້ອງເອີຍເນາະ. ເຫັນນ້ອງສາວເພິ່ນເວົ້າສູ່ຟັງເນາະ ຄັນແມ່ນວ່າເພິ່ນເອົາຜົວນີ້ ກໍຜູ້ນີ້ເປັນຜູ້ທີສອງແລ້ວພີ່ນ້ອງເອີຍເນາະ ຜູ້ທີສອງ. ແຕ່ວ່າຄັນວ່ານ້ອງໄດ້ຜົວອີກເທື່ອນີ້ ບິລລີກໍມີແຕ່ຊິຝາກຝັງໃຫ້ເຂົາເຈົ້າແຫຼະ ໃຫ້ເຂົາເຈົ້າຊ່ອຍກັນທຳມາຫາກິນ ບໍ່ຢາກໃຫ້ປະກັນນະພີ່ນ້ອງເອີຍ. ເພາະວ່າອາຍຸລາວຍັງສ່ຳນີ້ ອາຍຸລາວຈັກຮອດຫຼືບໍ່ 22 ປີ ເຜີໆບໍ່ຮອດຊ້ຳເນາະ. ເພາະວ່າລາວຫາກະໃຫຍ່ແລ້ວ ລາວເອົາຜົວນີ້ນະ ຫວ່າງບໍ່ໄດ້ດົນນີ້ພີ່ນ້ອງເອີຍ ຫວ່າງ 2-3 ປີຂຶ້ນຫຼັງ ຄືພີ່ນ້ອງເຫັນນັ້ນແຫຼະ. ແລ້ວບັດນີ້ຄັນລາວເອົາຜູ້ນີ້ ກາບສະບາຍດີ FC ເບິດສູ່ຜູ້ສູ່ຄົນ ແລ້ວກະພໍ່ລຸງແມ່ປ້າເບິດສູ່ໝ່ອງສູ່ບ່ອນເນາະພີ່ນ້ອງເນາະ. ມື້ນີ້ເນາະ ບິລລີເນາະ ຊິອັບເດດຂ່າວພີ່ນ້ອງເອີຍເນາະ ເລື່ອງມີຄົນມາຂໍນ້ອງເອື້ອຍນ້ອງລອຍພີ່ນ້ອງເອີຍເນາະ. ຊຶ່ງບິລລີກໍຍັງບໍ່ທັນໄດ້ໄປຖາມນ້ອງໂດຍຕົງພີ່ນ້ອງເອີຍເນາະ ເພາະວ່າເຫັນນ້ອງສາວພີ່ນ້ອງເອີຍ ຢູ່ບ້ານພໍ່ໃໝ່ ບ້ານພໍ່ໃໝ່ອັນເອື້ອຍນ້ອງລອຍນະ ບ້ານພໍ່ໃໝ່ເຂົານ້ອງລອຍແຫຼະ. ພໍດີບິລລີໄປຫຼິ້ນນຳນ້ອງສາວເພິ່ນເນາະ ແລ້ວພໍດີບິລລີບໍ່ໄດ້ພົບກັບໂຕນາງໆໂດຍຕົງພີ່ນ້ອງເອີຍນະ ພໍດີເຫັນນ້ອງສາວເພິ່ນເວົ້າສູ່ຟັງວ່າ ມີເຂົາເຈົ້າມາຂໍບໍ່ ມາຂໍອັນເອື້ອຍນາງລອຍນະພີ່ນ້ອງເອີຍເນາະ. ຂໍແຫຼະ ແມ່ເພິ່ນຍັງບໍ່ທັນຢາກໃຫ້ເອົາບໍ່ ຫຼືແນວໃດພີ່ນ້ອງເອີຍເນາະ. ເຫັນນ້ອງສາວເພິ່ນເວົ້າສູ່ຟັງເນາະ ກໍຄືເອື້ອຍນາງລອຍນີ້ ບິລລີ ມື້ກ່ອນບິລລີກໍຄຸຍກັບເພິ່ນຢູ່ພີ່ນ້ອງເອີຍເນາະ ເພາະວ່າອັນ ຄັນເອົາຜົວກໍໃຫ້ເບິ່ງດີໆເດີ ຈັກໜ້ອຍໄດ້ມາບັດຜິດຖຽງກັນອີກ ເພາະວ່າແມ່ລິນເພິ່ນຫວ່າງບໍ່ດົນ ກໍຄືພີ່ນ້ອງເຫັນນັ້ນແຫຼະເນາະ. ໂຕງານກ່ອນນີ້ ງານແຕ່ງຂອງເອື້ອຍນາງລອຍ ກໍຄືທາງແມ່ລິນເພິ່ນເປັນຄົນຈັດໃຫ້ເດ້ພີ່ນ້ອງເອີຍ. ແຕ່ວ່າອັນນີ້ກໍຄືບິລລີວ່າຊິຂຶ້ນໄປຫຼິ້ນນຳນ້ອງຢູ່ເນາະ ຊິໄປຢ້ຽມຢາມຖາມຂ່າວທາງເອື້ອຍນາງລອຍຢູ່ພີ່ນ້ອງ ເພາະວ່າເຫັນນ້ອງສາວເພິ່ນບອກມາຊັ້ນນະ ເຫັນເພິ່ນບອກ ເພາະວ່າ ແຕ່ວ່າບິລລີກໍບໍ່ໄດ້ແຊັດຫາເພິ່ນພີ່ນ້ອງເອີຍ ບໍ່ໄດ້ແຊັດຫາເອື້ອຍນາງລອຍ ວ່າອັນຜົວຜູ້ບ່າວເພິ່ນນະບ້ານໃດ ຜູ້ທີ່ມາຂໍນະພີ່ນ້ອງເນາະ. ແຕ່ວ່າຄັນລາວໄດ້ຄອບໄດ້ຄົວກໍດີໃຈນຳພີ່ນ້ອງເອີຍ ເພາະວ່າໃນເຮືອນລາວກໍ ຄືລາວເມືອຢູ່ບ້ານວັງຄູນກະຢູ່ແຕ່ກັບນ້ອງຈັ່ງຊີ້ນະພີ່ນ້ອງເອີຍເນາະ. ເພາະວ່າທາງຜົວລາວກໍປະກັນແລ້ວ ພີ່ນ້ອງຮູ້ແຫຼະ ປະກໍມີການຜິດຖຽງກັນ ຄືພີ່ນ້ອງເຫັນໃນຄລິບໂຕບິລລີກ່ອນໆນັ້ນແຫຼະພີ່ນ້ອງເອີຍເນາະ. ນ້ອງອາຕຳເນາະ ນ້ອງອາຕຳບອກບິລລີວ່າ ສາວນາງວ່າພີ່ນ້ອງ ສາວນາງນີ້ມີຜູ້ບ່າວຊິມາຂໍເພິ່ນວ່າ ຫຼືວ່າຈະມາຂໍແລ້ວປະມານນີ້ ບິລລີກໍຟັງບໍ່ເຂົ້າໃຈປານໃດ ເພາະວ່ານ້ອງກໍເວົ້າພາສາລາວແຈ້ງແດ່ບໍ່ແຈ້ງແດ່ນະ ນ້ອງຕຳ. ເພາະວ່າບິລລີ ມີບິລລີ ບ່າວໃຈ ແລ້ວກະບ່າວສາລີເນາະ ໄປສາມຄົນພີ່ນ້ອງເອີຍ ໄປບ້ານນັ້ນ ແລ້ວພໍດີມັນຄ່ຳ ບິລລີກໍເລີຍບໍ່ໄດ້ແວ່ຫານ້ອງເນາະ ເພາະວ່າເຄີຍໄດ້ຍິນຂ່າວວ່າແມ່ນາງລອຍກໍບໍ່ສະບາຍນຳ ຄືວ່າເພິ່ນວ່າໄອອອກເລືອດຄືເກົ່າ ແລ້ວບິລລີກໍເລີຍບໍ່ໄດ້ມີເວລາໄປແວ່ເພິ່ນ ກໍເລີຍວ່າມາເລີຍ ກໍເລີຍມາອັບເດດຂ່າວໃຫ້ພີ່ນ້ອງໄດ້ຮູ້ເນາະວ່າ ເອື້ອຍນາງໆນະ ມີຜູ້ບ່າວມາຂໍແລ້ວພີ່ນ້ອງເອີຍເນາະ. ດຽວບິລລີຄັນວ່າໄດ້ໄປພຸ້ນລະຊິໄປແວ່ຫາເພິ່ນເນາະ ເພາະວ່າຢູ່ບ້ານລາວນະພີ່ນ້ອງເອີຍເນາະ ມັນກໍບໍ່ມີສັນຍານນະ ເຮົາໄປນະ ບາງເທື່ອພີ່ນ້ອງ ຄືປະຊຸມບິລລີໄປອັດວິດີໂອຢູ່ບ້ານເພິ່ນ ຫຼືວ່າໄປຖ່າຍຄລິບບ້ານເພິ່ນປຶບນີ້ ບິລລີຕ້ອງກັບມາພີ້ເດ້ ຕ້ອງກັບມາເມືອງພີນພີ່ນ້ອງເອີຍເນາະ ຈຶ່ງໄດ້ເອົາວິດີໂອລົງໄດ້ນະພີ່ນ້ອງ. ແລະມື້ນັ້ນບັງເອີນມັນພໍດີມັນຄ່ຳໆແດ່ ບິລລີກໍເລີຍບໍ່ໄດ້ໄປແວ່ຫຼິ້ນນຳເພິ່ນເນາະ. ຈັກກໍວ່າເພິ່ນເອົາຜົວແລ້ວວ່າຈັກພີ່ນ້ອງເອີຍເນາະ ປານນີ້ ເພາະວ່າບິລລີໄດ້ຍິນເພິ່ນເວົ້າແຕ່ມື້ນັ້ນ ເພາະວ່າເຂົາເຈົ້ານະ ຄືເວລາທີ່ເຂົາເຈົ້າມາສູ່ມາຂໍກັນນີ້ ເວົ້າກັນແລ້ວປຶບນີ້ ເຂົາເຈົ້າຈະຢູ່ນຳກັນເລີຍເດ້ພີ່ນ້ອງເອີຍເນາະ. ແຕ່ວ່າອັນນີ້ບໍ່ຮູ້ວ່າເພິ່ນຕົກລົງວ່າຈັ່ງໃດນະພີ່ນ້ອງ ແຕ່ວ່າບິລລີກະ ຄັນວ່ານ້ອງມີຄອບມີຄົວ ບິລລີກະດີໃຈນຳເພິ່ນພີ່ນ້ອງເອີຍເນາະ ທາງນາງໆພີ່ນ້ອງເອີຍ. ແຕ່ວ່ານາງລອຍນະພີ່ນ້ອງເອີຍ ພີ່ນ້ອງ ນາງລອຍນະຢູ່ບ້ານພຸ້ນນະ ເພິ່ນບໍ່ໄດ້ເຂົ້າໂຮງຮຽນເລີຍເດ້ ກໍຄືໂຮງຮຽນນະເພິ່ນອອກເລີຍເດ້ພີ່ນ້ອງເອີຍ. ເພາະວ່າທາງແມ່ເພິ່ນນີ້ນະໄປເອົາຜົວໃໝ່ ຄືທາງແມ່ນາງລອຍນີ້ມາເອົາຜົວໃໝ່ຢູ່ບ້ານເພິ່ນນີ້ ແລະນາງລອຍນະກໍໄດ້ອອກໂຮງຮຽນມາຢູ່ນຳແມ່ພີ່ນ້ອງເອີຍ ມາຢູ່ນຳແມ່ ກໍຄືເຮືອນໂຕທາງແມ່ບຸນທຳເພິ່ນສ້າງໃຫ້ເນາະ ທາງແມ່ລິນເພິ່ນສ້າງໃຫ້ນະ ກະແມ່ລິນນະເພິ່ນໃຫ້ເອື້ອຍນາງລອຍ ນາງນະມາຈອບ ດົນໆເມືອຈອບທີໜຶ່ງ ກໍຄືວ່າມາຢູ່ນຳແມ່ແດ່ ແລ້ວກໍເມືອຈອບພຸ້ນແດ່. ແຕ່ວ່າເພິ່ນບໍ່ຮູ້ວ່າເພິ່ນໄປຈອບ ຫຼືວ່າບິລລີກໍບໍ່ໄດ້ເຂົ້າໄປອັບເດດໃນຄອບຄົວເພິ່ນດົນແລ້ວນະພີ່ນ້ອງເອີຍເນາະ. ແຕ່ຄັ້ງສຸດທ້າຍກະຈຳໄດ້ວ່າບິລລີໄປຫາເພິ່ນ ແລ້ວເພິ່ນລ້າງຖ້ວຍ ຫາເອື້ອຍນາງລອຍນະພີ່ນ້ອງເອີຍ. ບິລລີກໍຈຳຊື່ເພິ່ນຍາກເລີຍນາງໆ ພີ່ນ້ອງເອີຍ ບາງເທື່ອກໍ ເວລາເວົ້າແລ້ວຄິດອອກແດ່ບໍ່ອອກແດ່. ແຕ່ວ່າຄັນເຂົາເຈົ້າໄດ້ຄອບຄົວ ບິລລີກໍດີໃຈນຳພີ່ນ້ອງເອີຍ ເພາະວ່າຄັນວ່າເພິ່ນໄດ້ຜົວເນາະ ຄືເອື້ອຍນາງລອຍນີ້ ເພິ່ນຢູ່ນຳແມ່ເນາະ ປັດຈຸບັນນີ້ແມ່ກໍຄືເປັນເຮືອນຜົວເນາະ ກໍຊິວ່າພໍ່ໃໝ່ກໍບໍ່ແມ່ນ ຄັນແຕ່ງງານກໍຄືລາວຕ້ອງໄດ້ມາຢູ່ເຮືອນຢູ່ບັງຄູນຫັ້ນນະພີ່ນ້ອງເອີຍ ຖ້າວ່າເພິ່ນໄດ້ສ້າງຄອບສ້າງຄົວອີ່ຫຼີຫັ້ນນະພີ່ນ້ອງເອີຍ ແຕ່ວ່າຮີດຂອງເຂົາເຈົ້ານະມັນຕ້ອງໄດ້ສູ້ເດ້. ນີ້ແຫຼະ ບິລລີກໍເລີຍແບບມາອັບເດດຂ່າວໃຫ້ພີ່ນ້ອງເນາະ ໄດ້ຮັບຮູ້ນຳກັນ. ແຕ່ວ່າຮີດຂອງເຂົາເຈົ້ານະ ຄືວ່າຖ້າຜູ້ຍິງແຕ່ງງານໄປນີ້ ມັນຊິຕ່າງຈາກຮີດຄົນລາວເດ້ພີ່ນ້ອງເອີຍເນາະ ແລ້ວກະຕ່າງຈາກຮີດນະແຕ່ລະບ່ອນ ເພາະວ່າແຕ່ລະບ່ອນນະ ປະເພນີເຂົາເຈົ້າມັນແຕກຕ່າງກັນ. ຄືເອື້ອຍນາງລອຍນີ້ ຖ້າວ່າໄດ້ແຕ່ງງານນີ້ ບິລລີຄິດວ່າໜ້າຈະໄດ້ໄປສູ່ຜົວ ເພາະວ່າມັນເປັນຮີດຂອງເຂົາເຈົ້າເດ້ພີ່ນ້ອງເອີຍ. ຖ້າຮີດກໍຄືຂອງເຂົາເຈົ້ານີ້ ຜູ້ຍິງທີ່ແຕ່ງງານທຸກຄົນກໍຄືຕ້ອງໄດ້ເມືອຢູ່ເຮືອນຜົວນະພີ່ນ້ອງເອີຍ ເມືອສູ່ເຮືອນຜົວນະ. ແຕ່ວ່າຖ້າຜູ້ຊາຍນີ້ຄືຕ້ອງເອົາເມຍມາເຮືອນ ເຖິງຊິມີຫຼືບໍ່ມີກໍຕ້ອງໄດ້ເອົາເມືອເຮືອນ ຄືບິລລີວ່າແຫຼະ. ແຕ່ວ່າບາງບ່ອນກະແປກໄປອີກແບບໜຶ່ງໄດ໋ພີ່ນ້ອງເອີຍເນາະ ເວົ້າເລື່ອງຮີດກະ ບາງບ່ອນນີ້ຄືເວລາທີ່ວ່າເຂົາເຈົ້າແຕ່ງງານກັນໄປນີ້ ຖ້າວ່າທາງຜົວນີ້ເສຍຊີວິດນີ້ ເຂົາເຈົ້າຊິຖາມເດ້ ເວົ້າເລື່ອງສືບທອດວ່າ ເຈົ້າຊິເອົາກັນບໍ່ກັບນ້ອງຜົວ ຈັ່ງຊີ້ນະ ສືບທອດນະພີ່ນ້ອງເອີຍ. ທີ່ບິລລີໄດ້ເຄີຍອັບເດດຂ່າວໂຕກ່ອນນີ້ ທີ່ຜູ້ເຖົ້າເພິ່ນເວົ້າສູ່ຟັງກັນເດ້ພີ່ນ້ອງ ຢູ່ທາງບ້ານດົງຫັ້ນນະ ສືບທອດ ຖ້າວ່າລູກຕາຍອີກຜູ້ນີ້ປຶບນີ້ ຖ້າວ່າພໍ່ເປັນ ພໍ່ຂອງຜົວນະ ເປັນພໍ່ຮ້າງບໍ່ ຫຼືພໍ່ໝ້າຍແຫຼະ ບິລລີຈຳບໍ່ໄດ້ ກະຊິຖາມອີກວ່າຊິສືບທອດບໍ່ ຊິຢູ່ບໍ່ ອີ່ຫຍັງປະມານນີ້ນະພີ່ນ້ອງ. ເພາະວ່າຮີດແຕ່ລະປະເພນີນະ ມັນແຕກຕ່າງກັນນະພີ່ນ້ອງເອີຍ ແຕ່ລະບ່ອນມັນບໍ່ຄືກັນນັ້ນແຫຼະ. ແຕ່ວ່າຄັນນາງໄດ້ຜົວນີ້ ຄັນເຂົາເຈົ້າໄດ້ໄປເຮັດງານເຮັດຫຍັງ ບິລລີກໍຄືວ່າຊິດີ ເພາະວ່າຄັນເອົາຜົວໄປແລ້ວໄປຢູ່ແບບເກົ່າອີກກໍຍາກ. ເພາະວ່າເທື່ອກ່ອນນີ້ຄືທາງແມ່ບຸນທຳເພິ່ນກະໄດ້ຊ່ອຍໄປຫຼາຍຢ່າງເດ້ພີ່ນ້ອງເອີຍ ແລ້ວກະທາງຄົນຮັກແພງກັບແມ່ບຸນທຳແດ່ ເພິ່ນໄດ້ຊ່ອຍ ກໍຄືມີຄົນຮັກແພງກັບແມ່ບຸນທຳເພິ່ນໄປຊື້ດິນໃຫ້ບໍ່ ຕອນທີ່ວ່ານາງໆກັບຜົວນະຍັງຢູ່ນຳກັນນະພີ່ນ້ອງເອີຍ ເພິ່ນໄປຊື້ດິນໃຫ້ຢູ່ບ້ານຫ້ວຍພົງບໍ່ພີ່ນ້ອງເອີຍ ຢູ່ພຸ້ນແຫຼະ ຄືວ່າຊື້ດິນສວນໃຫ້ເຮັດທຳມາຫາກິນນະນະ ແລ້ວບັດນີ້ເຂົາເຈົ້າປະຢ່າຮ້າງກັນນະນະ ແລ້ວກໍເລີຍວ່າ ກໍເລີຍກັບມາຢູ່ນຳແມ່ເອງ ແລ້ວກໍດິນໂຕນັ້ນບິລລີກໍບໍ່ໄດ້ເຂົ້າໄປອັບເດດເລີຍນະພີ່ນ້ອງເອີຍ. ແຕ່ວ່າດິນໂຕນັ້ນນະ ບິລລີບໍ່ໄດ້ເປັນສະພານບຸນໄປຊື້ໃຫ້ພີ່ນ້ອງເອີຍເນາະ ແຕ່ວ່າຮູ້ແຕ່ວ່າທາງແມ່ບຸນທຳກັບໝູ່ຄູ່ເພິ່ນນະ ເພິ່ນອອກເງິນກັນຊື້ຊ່ວຍຫັ້ນນະພີ່ນ້ອງເອີຍ. ອັນນີ້ກໍຄືບິລລີມາອັບເດດໃຫ້ພີ່ນ້ອງຟັງນີ້ຄື ດຽວຖ້າວ່າບິລລີໄປຫານ້ອງ ກໍຊິໄປຖາມນ້ອງວ່າຜູ້ບ່າວເພິ່ນນະຢູ່ບ້ານໃດເນາະ ກໍຄືໜ້າຕາເປັນແບບໃດ ຊິອັບເດດໃຫ້ພີ່ນ້ອງ FC ໄດ້ເຫັນນຳກັນເນາະ. ອັນນີ້ຄືບິລລີໄດ້ເຫັນແຕ່ນ້ອງສາວເພິ່ນບອກຊື່ໆເນາະ ແຕ່ວ່າບິລລີຖາມນ້ອງຕົວຈິງກໍຍັງບໍ່ທັນໄດ້ຖາມພີ່ນ້ອງເອີຍ ເພາະວ່າເຫັນແຕ່ນ້ອງຕຳ ນ້ອງຕຳເພິ່ນບອກວ່ານາງໆນັ້ນ ຄືວ່າມີຜູ້ບ່າວມາຂໍນີ້ ແລ້ວກໍບິລລີກໍເວົ້າກັບເພິ່ນເຂົ້າໃຈແດ່ບໍ່ເຂົ້າໃຈແດ່ ຄືບິລລີເວົ້າຫັ້ນລະພີ່ນ້ອງເອີຍ. ກະສ່ວນນາງລອຍພີ່ນ້ອງເນາະ ກໍຄືຢູ່ນຳແມ່ ຢູ່ນຳແມ່ກໍຄື ເຊິ່ງໃນເຮືອນຂອງຜົວໃໝ່ລາວນະ ກໍຢູ່ກັນຫຼາຍຄົນແຮງອີ່ຫຼີພີ່ນ້ອງເດີ ເມຍເກົ່າລາວນີ້ ເມຍເກົ່າລາວນີ້ຜູ້ໜຶ່ງ ແລ້ວກະເມຍໃໝ່ລາວຄືແມ່ນາງລອຍ ຊຶ່ງຢູ່ໃນເຮືອນດຽວກັນເລີຍ ແລ້ວກະທາງເອື້ອຍນາງລອຍແດ່ ແລ້ວກະທາງລູກເມຍເກົ່າ ແລ້ວກະສອງສາມຄົນພຸ້ນໃດ໋ ທີ່ບິລລີໄປຖ່າຍມື້ກ່ອນຫັ້ນນະພີ່ນ້ອງເອີຍ. ຊຶ່ງເຂົາເຈົ້າຢູ່ໃນເຮືອນດຽວກັນ ຄືພີ່ນ້ອງເຫັນນັ້ນແຫຼະ ແຕ່ວ່າເຮືອນເຂົາເຈົ້າກໍບໍ່ໄດ້ໃຫຍ່ເດ້ພີ່ນ້ອງ ກະຄັນຊິປຽບທຽບກະເດີ ຊິປະມານເຮືອນເຂົາສາວອອນພີ່ນ້ອງເອີຍ ສາວອອນຢູ່ບ້ານສະແລວເນາະ ຊິປະມານນັ້ນແຫຼະ ເຮືອນກະບໍ່ໃຫຍ່ປານໃດພີ່ນ້ອງເອີຍ. ແຕ່ວ່າເຮືອນເຂົາເຈົ້າກະຊິເກົ່າກວ່າຫັ້ນແດ່ໜ້ອຍໜຶ່ງ ແຕ່ວ່າລາວນະມີສວນຢາງພາລາ ທາງພໍ່ໃໝ່ຂອງນ້ອງລອຍເນາະ ມີສວນໄມ້ວິກພີ່ນ້ອງ ຂໍອະໄພ ສວນໄມ້ວິກ. ແຕ່ວ່າແຕ່ບ້ານເຊໂປນເຂົ້າໄປຫາບ້ານເພິ່ນນັ້ນກໍບໍ່ໄກເບິ່ງເດີ ປະມານໜ້າຈະ 10 ກວ່າຫຼັກນີ້ແຫຼະ ຄັນບິລລີຈຳບໍ່ຜິດເນາະ ເຂົ້າໄປບ້ານເພິ່ນ. ແຕ່ວ່າບ້ານເພິ່ນເວລາເຮົາເຂົ້າໄປນີ້ກໍບໍ່ມີສັນຍານພີ່ນ້ອງເອີຍ. ແຕ່ວ່າຜູ້ບ່າວເພິ່ນນະ ບິລລີກໍເຫັນຢູ່ເດ້ ເຫັນເພິ່ນເຄີຍເອົາລົງເຟສຢູ່ຕອນນັ້ນ ຕອນທີ່ວ່າບິລລີໃຊ້ເຟສໂຕເກົ່ານະພີ່ນ້ອງເອີຍເນາະ ຫວ່າງບໍ່ດົນນີ້ແຫຼະ ບິລລີເຫັນເພິ່ນເອົາລົງເຟສ ເອົາລົງສະຕໍຣີຢູ່ ແຕ່ວ່າຊິແມ່ນ ບໍ່ຮູ້ວ່າຊິແມ່ນຄົນທີ່ບິລລີເຫັນບໍ່ພີ່ນ້ອງເນາະ ສຳລັບຜູ້ບ່າວເອື້ອຍນາງລອຍພີ່ນ້ອງ. ເປັນຈັ່ງໃດກະດຽວຕິດຕາມຖ້າເບິ່ງນຳກັນນັ້ນແຫຼະພີ່ນ້ອງເອີຍເນາະ. ບິລລີມາອັບເດດຂ່າວໃຫ້ພີ່ນ້ອງເບິ່ງ ແຕ່ວ່ານີ້ຄັນວ່າມື້ນີ້ບິລລີຢູ່ບ້ານບ່າວໃຈ ຄັນແມ່ນວ່າຊິລອງຊວນບ່າວໃຈເບິ່ງເນາະພີ່ນ້ອງເນາະ ຊິໄປຫຼິ້ນນຳນ້ອງເບິ່ງ ຄັນແມ່ນວ່ານ້ອງຊິເອົາຜົວຫຼືອີ່ຫຍັງ ກະຊິໄປຢ້ຽມຢາມຖາມຂ່າວນະພີ່ນ້ອງ ໄປອັບເດດຂ່າວໃຫ້ພີ່ນ້ອງ FC ໄດ້ເຫັນນຳກັນເນາະ. ກະບໍ່ໄດ້ດົນເດ້ ລາວປະກັບຜົວມານີ້ກະປະມານ ໜ້າຈະປະມານປີໜຶ່ງຮອດບໍ່ພີ່ນ້ອງເນາະ ປະມານນີ້ແຫຼະ. ຊ່ວງເພິ່ນປະກັນກັບຜົວແລ້ວເພິ່ນມາຢູ່ບ້ານນັ້ນ ແລະ ບິລລີກໍບໍ່ໄດ້ຮູ້ເດ້ ຈົນກະທັ່ງແມ່ລິນເພິ່ນບອກວ່າ ນ້ອງນີ້ເພິ່ນເລີກກັນກັບຜົວໄດ໋ ເພິ່ນມາຢູ່ບ້ານວັງຄູນແລ້ວເດີ. ບິລລີກໍຍັງບໍ່ຮູ້ ຈົນແມ່ລິນເພິ່ນບອກ ຈັ່ງວ່າໄດ້ໄປຖາມໄຖ່ຂ່າວໆນ້ອງເພິ່ນ. ຊຶ່ງຕອນນັ້ນບິລລີກໍບອກນ້ອງແລ້ວວ່າ ອັນນີ້ຄັນນ້ອງຊິເອົາຜົວນີ້ກໍໃຫ້ເບິ່ງຄັກແນ່ເດີ ໃຫ້ເບິ່ງຄົນຄັກແນ່. ຄັນເອົາໄປກໍຜິດຖຽງກັນ ຫຼືວ່າຄົນກິນເຫຼົ້າເມົາຢາກໍເອົາໄປກໍຢູ່ນຳກັນກໍຍາກອີກ. ອັນນີ້ບໍ່ແມ່ນວ່າບິລລີອັນນັ້ນໃດ ກໍຄືບິລລີບອກສອນນ້ອງເພີ່ມຫັ້ນນະ ຄືບາງຢ່າງບາງອັນກໍຄືບິລລີຮູ້ ບາງເທື່ອນ້ອງບໍ່ຮູ້ຫັ້ນນະພີ່ນ້ອງ ບິລລີກໍເລີຍວ່າຈັ່ງຊັ້ນໄປ. ແຕ່ວ່າຄັນແມ່ນວ່າເພິ່ນເອົາຜົວນີ້ ກໍຜູ້ນີ້ເປັນຜູ້ທີສອງແລ້ວພີ່ນ້ອງເອີຍເນາະ ຜູ້ທີສອງ. ແຕ່ວ່າຄັນວ່ານ້ອງໄດ້ຜົວອີກເທື່ອນີ້ ບິລລີກໍມີແຕ່ຊິຝາກຝັງໃຫ້ເຂົາເຈົ້າແຫຼະ ໃຫ້ເຂົາເຈົ້າຊ່ອຍກັນທຳມາຫາກິນ ບໍ່ຢາກໃຫ້ປະກັນນະພີ່ນ້ອງເອີຍ. ເພາະວ່າອາຍຸລາວຍັງສ່ຳນີ້ ອາຍຸລາວຈັກຮອດຫຼືບໍ່ 22 ປີ ເຜີໆບໍ່ຮອດຊ້ຳເນາະ. ເພາະວ່າລາວຫາກະໃຫຍ່ແລ້ວ ລາວເອົາຜົວນີ້ນະ ຫວ່າງບໍ່ໄດ້ດົນນີ້ພີ່ນ້ອງເອີຍ ຫວ່າງ 2-3 ປີຄືນຫຼັງ ຄືພີ່ນ້ອງເຫັນນັ້ນແຫຼະ. ແລະ ບັດນີ້ຄັນລາວເອົາຜູ້ນີ້ກະເປັນຜູ້ທີສອງ ກະຖືວ່າສຳລັບບິລລີເນາະ ສຳລັບໃນຄວາມຮູ້ສຶກຂອງຂ້ອຍນະ ຂ້ອຍວ່າມັນຢາກໄວໂພດນະພີ່ນ້ອງເອີຍ. ເພາະວ່າອາຍຸລາວສ່ຳນີ້ແລ້ວ ລາວໄດ້ເລີກລາກັບຜົວ ແຕ່ວ່າຊີວິດຂອງລາວມັນກະອັນຕາອີ່ຕົນລາວຢູ່ໄດ໋ພີ່ນ້ອງເອີຍເນາະ. ເພາະວ່າລູກລາວກະເສຍເນາະ ຫຼັງຈາກທີ່ລູກເສຍ ພັດຖືກຜົວປະອີກພີ່ນ້ອງເອີຍ. ເພາະວ່າລາວເປັນອາການທີ່ແບບວ່າເປັນໂສ້ ເປັນເຈັບ ເປັນນັ້ນເປັນນີ້ ແຕ່ວ່າເຂົາເຈົ້າບໍ່ໄດ້ໄປຫາໝໍນະ ແລ້ວກໍເລີຍວ່າຜິດຖຽງກັບຜົວ ແລ້ວກໍເລີຍເລີກກັນ. ໂອເຄພີ່ນ້ອງເນາະ ເປັນຈັ່ງໃດກະດຽວບິລລີ ຄັນວ່າໄດ້ຂຶ້ນໄປບ້ານເພິ່ນ ດຽວຊິໄປອັບເດດຂ່າວໃຫ້ພີ່ນ້ອງ FC ເນາະ ໄດ້ຮັບຮູ້ນຳກັນພີ່ນ້ອງເນາະ. ຊິໄປຖາມເພິ່ນວ່າແມ່ນບໍ່ ເພິ່ນຊິເອົາຜົວບໍ່ ເພາະວ່າຄືນ້ອງເພິ່ນບອກບິລລີນີ້ ຄືເພິ່ນບອກຄວາມຈິງອະ ນ້ອງຕຳເປັນຄົນບອກວ່ານ້ອງເພິ່ນຊິເອົາຜົວເນາະ ຊິມີຜູ້ບ່າວມາຂໍ ຫຼືທຳນອງນີ້ ແຕ່ວ່າເພິ່ນກໍເວົ້າພາສາລາວບໍ່ເກັ່ງພີ່ນ້ອງ. ໂອເຄພີ່ນ້ອງ ເປັນຈັ່ງໃດກໍຝາກຕິດຕາມ EP ຕໍ່ໄປແດ່ເດີ. ສຳລັບຄລິບນີ້ບິລລີກໍຊິຂໍລາໂຕໄປກ່ອນພີ່ນ້ອງ ຕິດຕາມເບິ່ງ EP ຕໍ່ໄປເດີພີ່ນ້ອງ. ສະບາຍດີພີ່ນ້ອງ.